ຂ້າພະເຈົ້າ ພູວົງ ພາມີສິດເນາະ ເຈົ້າຂອງຮ້ານຄ້າພູວົງ ທັງເປັນເຈົ້າຂອງສວນບັນດາເຜົ່າ. ຈຸດປະສົງກໍຄືຢາກຮັກສາວັດທະນະທຳຂອງບັນດາເຜົ່າໃຫ້ມັນຍືນຍົງຢູ່ນຳປະເທດລາວ. ພ້ອມນັ້ນກໍເພື່ອສົ່ງເສີມເລື່ອງການທ່ອງທ່ຽວ ໂດຍສະເພາະແມ່ນການທ່ອງທ່ຽວແບບວັດທະນະທຳ ແບບຊົນເຜົ່າ ເພື່ອສົ່ງເສີມການທ່ອງທ່ຽວລາວ ໂດຍສະເພາະແມ່ນຢາກສ້າງເປັນບ່ອນທ່ອງທ່ຽວໃຫ້ເມືອງນາຊາຍທອງ ໃຫ້ມັນເປັນທາງແວ່ຜ່ານມາ ມັນເປັນທາງຜ່ານ. ກໍຢາກໃຫ້ນະຄອນຫຼວງເຮົາມີແຫຼ່ງທ່ອງທ່ຽວໃຫ້ຫຼາຍຂຶ້ນ ເພື່ອສ້າງລາຍຮັບໃຫ້ແກ່ຊາວນະຄອນຫຼວງໃຫ້ໄດ້ດີ. ຖ້າວ່າມີນັກທ່ອງທ່ຽວເຂົ້າໄປຫຼາຍໆແລ້ວ ຈະໄດ້ຂາຍເຄື່ອງດີ ຈະມີຜູ້ມາຢູ່ມາພັກມາເຊົາຫຼາຍເນາະ. ອັນນີ້ແມ່ນຈຸດປະສົງຫຼັກໆຂອງພວກຂ້າພະເຈົ້າທີ່ສ້າງສວນບັນດາເຜົ່າໃຫ້ຂຶ້ນມາ. ເມື່ອກ່ອນເນາະ ພວກເຮົາໄດ້ສ້າງສວນທຳອິດ ເວົ້າເລື່ອງຮັກສາທຳມະຊາດ ເວົ້າເລື່ອງຢາພື້ນເມືອງ ມັນຈຶ່ງເວົ້າເລື່ອງຕົ້ນໄມ້ຕົ້ນຕອກຕ່າງໆ ສະນັ້ນຈຶ່ງໄດ້ໃຊ້ຊື່ວ່າສວນພຶກສາ. ແຕ່ມາຊ່ວງໜຶ່ງ ຂ້າພະເຈົ້າເຫັນວ່າພວກເຮົາເນັ້ນໃສ່ເລື່ອງບັນດາເຜົ່າຫຼາຍຂຶ້ນ ພວກເຮົາໄດ້ເຮັດເຮືອນບັນດາເຜົ່າຫຼາຍຂຶ້ນ. ຈຸດພິເສດຄືຂ້າພະເຈົ້າເອງໄດ້ສຶກສາເລື່ອງຊົນເຜົ່ານີ້ 30 ກວ່າປີມາແລ້ວ ໄດ້ລົງເລິກແຕ່ລະຮີດຄອງປະເພນີ ເຄື່ອງໃຊ້ເຄື່ອງສອຍຂອງບັນດາເຜົ່າ ໄປຫາຊົນເຜົ່າ ພວກເຮົາໄປບໍລິຈາກແຕ່ລະເຜົ່າຢູ່ເຂດພູດອຍຕ່າງໆ ພວກເຮົາໄດ້ລົງຫາປະຊາຊົນ ໄດ້ຮຽນຮູ້ກ່ຽວກັບເລື່ອງຊົນເຜົ່າຫຼາຍຂຶ້ນ. ມາປັດຈຸບັນຂ້າພະເຈົ້າເອງ 15 ປີທີ່ຂ້າພະເຈົ້າຢູ່ແນວລາວສ້າງຊາດ ມາຮອດປັດຈຸບັນ ໄດ້ຮັບໜ້າທີ່ເປັນກຳມະການສູນກາງແນວ ທັງເປັນຫົວໜ້າຄະນະທີ່ປຶກສາວຽກງານຊົນເຜົ່າ ເລີຍຍິ່ງເຮັດໃຫ້ຂ້າພະເຈົ້າຕ້ອງໄດ້ເອົາໃຈໃສ່ເລື່ອງຊົນເຜົ່າຫຼາຍຂຶ້ນ. ຂ້າພະເຈົ້າຈຶ່ງໄດ້ເຮັດເຮືອນຊົນເຜົ່າ ເຮັດຫ້ອງວາງສະແດງຊົນເຜົ່າຕ່າງໆຂຶ້ນມາ ໂດຍໃຊ້ທຶນຕົນເອງ ແລະ ໄດ້ການສະໜັບສະໜູນຈາກແນວລາວສ້າງຊາດ ໄດ້ການສະໜັບສະໜູນຈາກເມືອງ ຈາກລັດຖະບານ. ສະນັ້ນ ຂ້າພະເຈົ້າຈຶ່ງຄິດວ່າຮອດເວລາແລ້ວ ພວກເຮົາຄວນຈະປ່ຽນສວນພຶກສາເປັນສວນບັນດາເຜົ່າ ຍ້ອນແນວນີ້ແຫຼະ. ເລີ່ມຕົ້ນແຕ່ 2016 ນີ້ ຂ້າພະເຈົ້າໄດ້ຊື້ດິນຕົວນີ້ ກໍແມ່ນເພື່ອຢາກໃຫ້ເປັນບ່ອນພັກຜ່ອນຂອງຄອບຄົວ. ຂ້າພະເຈົ້າໄດ້ຄິດໄວ້ແລ້ວ ຮອດຈຸດໃດຈຸດໜຶ່ງຕ້ອງສົ່ງທຸລະກິດນີ້ໃຫ້ລູກໃຫ້ຫຼານ. ແຕ່ 2017 ເປີດເປັນແຫຼ່ງທ່ອງທ່ຽວ ຄົນມາທ່ອງທ່ຽວຫຼາຍພໍສົມຄວນ ແຕ່ມັນຍັງບໍ່ທັນຕອບໂຈດໄດ້ ຈົນວ່າມາຊ່ວງໂຄວິດເຮັດໃຫ້ພວກເຮົາກັບຄືນເລກສູນເລີຍ. ສະນັ້ນ ຕ້ອງໄດ້ສ້າງຂຶ້ນໃໝ່ທັງໝົດທັງມວນ ເປັນບັນຫາໃຫຍ່ທີ່ສຸດ. ສະນັ້ນ ຂ້າພະເຈົ້າຈຶ່ງໄດ້ສ້າງ ແລ້ວກໍໄປສຶກສາລົງເລິກເລື່ອງບັນດາເຜົ່າຕ່າງໆ ແລະ ໄດ້ເຮັດຫ້ອງວາງສະແດງ ຫຼື ຫໍພິພິທະພັນຂອງ 50 ຊົນເຜົ່າ ໄດ້ເຮັດເຮືອນ 10 ຫຼັງ 10 ຊົນເຜົ່າຢູ່ນີ້ ແລະ ກໍຍັງສືບຕໍ່ຈະເຮັດອີກ. ແລະ ພ້ອມນັ້ນ ມາໃກ້ໆນີ້ ເພື່ອຕ້ອນຮັບງານຊົນເຜົ່າທົ່ວປະເທດນີ້ ຂ້າພະເຈົ້າຈຶ່ງໄດ້ສ້າງຮ້ານອາຫານກະຕູ ເຮືອນເປັນຫົວໂມງ ແລະ ອື່ນໆຢູ່ທາງນອກ ແລະ ບັນດາທາງເຂົ້າໃຫ້ມັນງົດງາມ ເພື່ອໃຫ້ຄົນມາແລະຕື່ນຕາຕື່ນໃຈ. ສະນັ້ນ ຂ້າພະເຈົ້າໄດ້ສ້າງທັງໝົດທັງມວນໃນໄລຍະ 6 ເດືອນນີ້ ຖືວ່າປ່ຽນແປງຫຼາຍພໍສົມຄວນ ແລະ ກໍຍັງຊິສືບຕໍ່. ເວລາແຂກຄົນເຂົ້າໄປແລ້ວ ຊາບຊຶມເລື່ອງການທ່ອງທ່ຽວແບບຊົນເຜົ່າ ທ່ອງທ່ຽວແບບວັດທະນະທຳ ທີ່ຂ້າພະເຈົ້າຕັ້ງໃຈທີ່ສຸດ ແລະ ກໍດີໃຈທີ່ສຸດ ໄດ້ການຮ່ວມມືຊ່ວຍເຫຼືອຂອງແນວລາວສ້າງຊາດ. ເພິ່ນໄດ້ເລືອກສວນພວກເຮົາເປັນບ່ອນທີ່ເຮັດວັນສັບປະດາ. ຖືວ່າພວກເຮົາໂຊກດີເນາະ ໄດ້ໂອກາດທີ່ໄດ້ເຊື້ອເຊີນຊົນເຜົ່າທົ່ວປະເທດ. ຈຸດປະສົງຫຼັກໃນການເຮັດງານໃນມື້ນີ້ກໍຄືຢາກໃຫ້ຊົນເຜົ່າມາເຕົ້າໂຮມກັນ ແລະ ໃຫ້ເຂົາເຈົ້າ ໜຶ່ງ ສະແດງວັດທະນະທຳເຄື່ອງນຸ່ງໃຫ້ເຈົ້າ, ສອງ ມາຢາກໃຫ້ເຂົາເຈົ້າສ້າງວັດທະນະທຳໃນການສະແດງສິລະປະວັນນະຄະດີ ແລະ ອຸປະກອນການໃຊ້ໃນການສະແດງສິລະປະຂອງເຂົາເຈົ້າ. ສາມ ກໍຢາກໃຫ້ເຂົາເຈົ້າສະແດງວັດທະນະທຳເລື່ອງອາຫານ, ການເຮັດອາຫານຂອງແຕ່ລະຊົນເຜົ່າ. ສີ່ ມາສາທິດໃນການຜະລິດຂອງເຂົາເຈົ້າ. ຫ້າ ກໍຄືໃຫ້ເຂົາເຈົ້າວາງສະແດງສິນຄ້າເຂົາເຈົ້າ ເພື່ອວ່າເຮັດໃຫ້ເຂົາເຈົ້າໄດ້ຂາຍເຄື່ອງ, ໄດ້ຂາຍຂອງ ເພື່ອສົ່ງເສີມການຜະລິດ, ສົ່ງເສີມເລື່ອງການຂາຍເຂົາເຈົ້າ. ນີ້ຂ້າພະເຈົ້າ ຫ້າຈຸດປະສົງຫຼັກໆທີ່ຂ້າພະເຈົ້າໄດ້ເຮັດ. ແຮງທີ່ຈູງໃຈໃຫ້ຂ້າພະເຈົ້າສ້າງສວນນີ້ ກໍໜຶ່ງກໍຄືຂ້າພະເຈົ້າເອງໄດ້ຊາບຊຶ້ງ ແລະ ໄດ້ຮຽນຮູ້ ໄດ້ຄົ້ນຄວ້າມາ 30 ກວ່າປີເນາະ ທີ່ຂ້າພະເຈົ້າໄດ້ຮຽນຮູ້ເລື່ອງຊົນເຜົ່າວິທະຍານີ້ມາ. ສອງມາ ພວກເຮົາກໍໄດ້ລົງມາພື້ນຖານ ໄດ້ຮຽນຮູ້ ໄດ້ຊອກຄົ້ນ ໄດ້ເຫັນ. ສາມມາກໍຂ້າພະເຈົ້າເອງກໍຢູ່ໃນກຳມະການສູນກາງແນວ ຮັບຜິດຊອບເລື່ອງຊົນເຜົ່ານີ້. ພໍເຮົາເຮັດທຸລະກິດສຳເລັດແລ້ວ ສົ່ງໃຫ້ລູກໃຫ້ຫຼານແລ້ວ ບັ້ນທ້າຍພວກເຮົາຈະສ້າງອັນໃດອັນໜຶ່ງໃຫ້ປະເທດຊາດ ເຮັດໃຫ້ມີສິ່ງດີໆຂຶ້ນມາ. ສະນັ້ນ ຂ້າພະເຈົ້າຈຶ່ງສ້າງສວນບັນດາເຜົ່ານີ້ຂຶ້ນມາ ເຕົ້າໂຮມນະ ບັນດາເຜົ່າທົ່ວປະເທດ. ປະເທດເຮົາເປັນປະເທດທີ່ນ້ອຍໆ ແຕ່ມີຊົນເຜົ່າ 50 ຊົນເຜົ່າ ອັນນີ້ມັນແມ່ນຫາຍາກ ແລະ ມີວັດທະນະທຳທີ່ຍັງດີໆຢູ່. ຖ້າວ່າເຮົາບໍ່ເຮັດ ບໍ່ຮັກສາ ມັນກໍນັບມື້ນັບສູນຫາຍໄປເລື້ອຍໆ ເລື້ອຍໆ ຈົນວ່າມັນຈະມີແຕ່ມາທຳອັນດຽວ ມັນກໍເສຍດາຍເນາະ. ສະນັ້ນ ພວກເຮົາຄວນທີ່ອະນຸລັກຮັກສາ ຢາກໃຫ້ລູກຫຼານຮຽນຮູ້ວັດທະນະທຳຂອງບັນດາເຜົ່າຫຼາຍຂຶ້ນ ແລະ ໃຫ້ເຂົາເຈົ້າຮັກວັດທະນະທຳຂອງນັ້ນໄວ້ ເພາະວ່າວັດທະນະທຳຂອງປະຊາຊົນ ຫຼືວ່າຂອງຊົນເຜົ່າຕ່າງໆ ມັນງົດງາມ. ດັ່ງປະທານປະເທດ ທ່ານໄກສອນ ເພິ່ນໄດ້ເວົ້າວ່າ ປະເທດລາວເປັນປະເທດທີ່ມີບັນດາເຜົ່າຫຼາກຫຼາຍ ແຕ່ມີໜຶ່ງດຽວ ປຽບກັບສວນດອກໄມ້ທີ່ມີດອກໄມ້ນານາຊະນິດທີ່ສົ່ງກິ່ນຫອມຫວນແຕກຕ່າງກັນ. ຄວາມໝາຍຂອງວ່າຫອມຫວນແຕກຕ່າງກັນ ກໍຄືພວກເຮົາມີບັນດາເຜົ່າຕ່າງ ມີວັດທະນະທຳທີ່ສວຍສົດງົດງາມແຕກຕ່າງກັນ. ມີວັດທະນະທຳແບບນັ້ນແລ້ວ ມັນເປັນການສົ່ງເສີມເນາະ ການທ່ອງທ່ຽວດີທີ່ສຸດ. ເພາະວ່າຕ່າງປະເທດມາບ້ານເຮົາຊິມີຫຍັງ ເຮົາຊິໄປແຂ່ງເລື່ອງອັນອື່ນໆ ເຮົາແຂ່ງບໍ່ໄດ້ ແຕ່ເຮົາເວົ້າເອົາທຳມະຊາດ ເອົາເລື່ອງວັດທະນະທຳນີ້ ເຮົາກ້າແຂ່ງເລີຍ ວ່າເຮົາຍັງມີດີຫຼາຍກວ່າເຂົາເລີຍ. ຈຸດພິເສດຂອງສວນບັນດາເຜົ່ານີ້ກໍຄື ພວກເຮົາຈະມີແມ່ນໄດໂນເສົາຄູ່ທີ່ພວກຕັ້ງຢູ່ຫັ້ນ ມີຮ້ານອາຫານທີ່ເປັນຊົນເຜົ່າກະຕູ. ອາດຈະມີສະໂມສອນໃຫຍ່ເພື່ອຕ້ອນຮັບແຂກຄົນ ເປັນບ່ອນທີ່ອະທິບາຍຄວາມເປັນມາຂອງສວນຢູ່ຫັ້ນ ມີວັງພະຍານາກຈະງາມ ໃຫ້ຄົນມາຖ່າຍຮູບມາເຊລຟີໄດ້ຢູ່ຫັ້ນ ເປັນບ່ອນສັກກາລະບູຊາ ເປັນບ່ອນທີ່ຄົນສາມາດຂໍພອນພະຍານາກໄດ້. ເຮົາມີຫ້ອງວາງສະແດງເນາະ ຂອງ 50 ຊົນເຜົ່າຢູ່ໃນນີ້ເລີຍ ຫຼືວ່າເຮົາວ່າແມ່ນຫໍພິພິທະພັນຂອງ 50 ຊົນເຜົ່າ. ຢາກໃຫ້ຄົນມາຮຽນຮູ້ກ່ຽວກັບເລື່ອງວັດທະນະທຳຂອງຊົນເຜົ່າຕ່າງໆ ມາຢູ່ນີ້ເລີຍ ແຕ່ວ່າໝົດ ເຮົາມີຂໍ້ມູນຄົບ ເປັນພາສາລາວ ພາສາອັງກິດພ້ອມ. ນອກນັ້ນແລ້ວ ເຮົາຈະມີເຮືອນບັນດາເຜົ່າຕ່າງໆຢູ່ນີ້ 10 ຫຼັງ ແລະ ຕໍ່ໄປເຮົາຈະເຮັດເລື້ອຍໆ ເລື້ອຍໆ ເລື້ອຍໆ ຈົນຄົບ 50 ຊົນເຜົ່າ. ແຕ່ວ່າແຕ່ລະເຮືອນແຕ່ລະຫຼັງພວກເຮົາເຮັດນີ້ ແມ່ນເຮົາຢາກໃຫ້ມີສ່ວນຮ່ວມຂອງເຜົ່ານັ້ນ ຢ່າງນ້ອຍໆ ແມ່ນຊົນເຜົ່ານັ້ນມີສ່ວນຮ່ວມໃນການອອກແບບ ໃນການມາສ້າງນຳພວກເຮົາ ຫຼືມີການປະກອບສ່ວນ ພວກເຮົາຈຶ່ງຈະສ້າງໄດ້. ສະນັ້ນມັນຈະມີບ່ອນທີ່ເຮົາອີງເນາະ ເຮົາຈະບໍ່ສ້າງໂດຍຕົວເອງ. ຊົນເຜົ່າໃດທີ່ຢາກໃຫ້ຂ້າພະເຈົ້າເຮັດເຮືອນຊົນເຜົ່າຕົວເອງ ແມ່ນມີສ່ວນຮ່ວມນຳພວກເຮົາ ພວກເຮົາຈຶ່ງຈະສ້າງໄດ້. ອັນນີ້ແມ່ນພວກເຮົາເຮັດທຸກຫຼັງຢູ່ນີ້ ຖືວ່າທຸກຊົນເຜົ່າໄດ້ມາມີສ່ວນຮ່ວມນຳ. ພ້ອມນັ້ນພວກເຮົາຈະຊື້ສິນຄ້າຂອງບັນດາເຜົ່າມາໄວ້ຢູ່ນີ້ເພື່ອຂາຍ ເພື່ອສົ່ງເສີມໃຫ້ຊົນເຜົ່າຢູ່ຕ່າງແຂວງຕ່າງໆ ເຂົາເຈົ້າເຮັດການຜະລິດ ເຂົາເຈົ້າບໍ່ມີການຕະຫຼາດ ຫຼືຫຍັງຕ່າງໆ ພວກເຮົາຈະເອົາຢູ່ນີ້ມາຂາຍ ໃຫ້ແຂກຄົນມາຊື້ ຊື້ໄດ້ແລ້ວການຜະລິດຂອງຊົນເຜົ່າໄດ້ຕໍ່ເນື່ອງ ແລະກໍໄດ້ຜະລິດດີທີ່ສຸດ. ອັນນີ້ແມ່ນການສົ່ງເສີມການຜະລິດຂອງຊົນເຜົ່າ. ສວນບັນດາເຜົ່າພວກເຮົານີ້ມາຮອດຈຸດນີ້ ກໍຖືວ່າພວກເຮົາພ້ອມແລ້ວທີ່ຈະຮັບແຂກຮັບຄົນ ເພາະວ່າພາຍໃນ ແລະ ຕ່າງປະເທດ ຂໍເຊີນຊວນບັນດາທ່ານໃຫ້ມາທ່ຽວມາຊົມເນາະ ກ່ຽວກັບເລື່ອງບັນດາເຜົ່າ. ພວກເຮົາມີວັດທະນະທຳບັນດາເຜົ່າ ມີເຄື່ອງນຸ່ງເຄື່ອງຖືຕ່າງໆ ມີຂໍ້ມູນຄວາມຮູ້ກ່ຽວກັບບັນດາເຜົ່າຕ່າງໆ. ທ່ານມາທ່ຽວສວນພວກເຮົາຈະບໍ່ຜິດຫວັງແນ່ນອນ. ສະນັ້ນ ຢາກເຊີນຊວນບັນດາທ່ານໃຫ້ມາທ່ຽວມາຊົມສວນບັນດາເຜົ່າຂອງພວກເຮົາ. ຂໍຂອບໃຈ.